ງເນາະ. ໂອ້ ກ່ອນອື່ນເລີຍທາງອ້າຍກະຢາກເອີ່ຍວ່າດີໃຈນຳເດີ. ໂດຍ. ໃສ່ເບິ່ງຢູ່ ຂໍເບິ່ງຮູບຮ່າງໜ້າຕາເພິ່ນຢູ່ ພີ່ນ້ອງເອີຍ. ວ້າໂທ້ ເບິ່ງຫັ້ນ ຂໍຈັບຂໍບາຍເບິ່ງແດ່ ພີ່ນ້ອງເນາະ. ມື້ນີ້ກະຄລິບນີ້ເນາະ ທາງບ່າວຈັນກະບໍ່ມີອີ່ຫຍັງຝາກຕ້ອນ ພີ່ນ້ອງເນາະ ມີແຕ່ຊິມາແຈ້ງຂ່າວເນາະ. ມື້ນີ້ຂ່າວ ອັນຊິເອີ້ນວ່າຂ່າວດີກະແມ່ນເດ້ເນາະ ເພາະວ່າທາງບ່າວຈັນນີ້ໄດ້ຮັບກຽດຈາກແມ່ໃຈດີເນາະ. ແມ່ເພິ່ນຢູ່ທາງຝັ່ງຕ່າງປະເທດ ເພິ່ນຢາກສົມທົບເຮັດ ເພິ່ນລ້ຽງບໍ່ ຫຼືວ່າເພິ່ນເອົານຳເຊ? ໂອ້ ພີ່ນ້ອງເອີຍ ຊື້ປຸບແມ່ເພິ່ນກໍເຮັດປັບໂລດນີ້ເນາະ. ນັ່ງເຝົ້າກອງໄຟເບິດມື້ ມື້ນີ້. ເໝາະຢູ່ ເພາະວ່າມັນອາກາດໜາວມື້ນີ້ເນາະ. ອີ ທາງນີ້ກະລ່າສຸດເລີຍພີ່ນ້ອງເອີຍ ຄລິບນີ້ເນາະ. ອັນມີປະຕູທາງນີ້ກໍໄດ້ບາດ. ໂອ້ ເປື້ອນເນາະຫຳເນາະ ພະລາດເຕີ ພະລາດເຕີນ ງົວຄວາຍ ໂທ້ ທີ່ມີແຕ່ຂີ້ຕົມທາງເຂົ້າບ້ານລາວ ພີ່ນ້ອງເອີຍເນາະ. ໂອ້ຍ ໂຫ ອ້າຍ ອັນບ່າວເພິ່ນຈົນບໍ່ໃສ່ຮອດເກີບເນາະບ່າວເນາະ ພະລາດລົ້ມ ຫິ້ວເອົາລາວກໍໄດ້. ໂອ້ຍ ໂອ້ຍ ວ້າ ຂາຍໄດ້ໃດນີ້? ຂາຍຕົບນີ້ເລີຍ. ເອົາ ເອົາ ພີ່ນ້ອງເອີຍ ຖາມ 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 ເຂົ້າເລີຍ. ລາວມີໜ້າທີ່ຂາຍຊື່. ມາຖາມລາຄົງລາຄາລາວພຸ້ນແລ້ວເນາະ ລາວກໍຈົນສັ່ນ ລາວໜາວນີ້ ພີ່ນ້ອງເອີຍ ຕາກຝົນມາ. 40 ບາດບໍ່ ພີ່ນ້ອງເອີຍເນາະ. 40 ບາດເດີ ລາວເປັນແມ່ຄ້າຫຍັງກໍຄືເດ້ ເນາະ ຂາຍນ້ຳກໍຄື ຂາຍສົ້ມຕຳກໍຄື. ຊື້ປາຊ່ອຍແດ່. ອ່ະ ພີ່ນ້ອງເນາະ ຕັດພາບມາຕໍ່ກັບນ້ອງບຸດສະບາຕາຄົມເຮົາອີກກ່ອນ ພີ່ນ້ອງເອີຍເນາະ. ເມື່ອກີ້ນີ້ກຳລັງຊິຖາມ ທັກຖາມນ້ອງເພິ່ນ ແຕ່ວ່າມີແມ່ຄ້າເພິ່ນມາຂາຍປູຂາຍປາເມື່ອກີ້ນີ້ ພີ່ນ້ອງເອີຍເນາະ. ໂດຍ. ເນາະ ເປັນຈັ່ງໃດນ້ອງເນາະ? ໂອ້ ກ່ອນອື່ນເລີຍທາງອ້າຍກະຢາກເອີ່ຍວ່າດີໃຈນຳເດີ. ໂດຍ. ໃສ່ເບິ່ງຢູ່ ຂໍເບິ່ງຮູບຮ່າງໜ້າຕາເພິ່ນຢູ່ ພີ່ນ້ອງເອີຍ. ວ້າໂທ້ ເບິ່ງຫັ້ນ ຂໍຈັບຂໍບາຍເບິ່ງແດ່ ພີ່ນ້ອງເນາະ. ໂອ້ ເປັນຍີ່ຫໍ້ຊຳຊຸງຢ່າງດີເນາະ. ນີ້ພີ່ນ້ອງເອີຍ ສີສັນງົດງາມ. ໂອ້ຍ ດີໃຈນຳ ອ່ະ ເກັບໄວ້ຮັກສາໄວ້ເດີ. ໂດຍ. ເນາະ ເປັນຄັ້ງແລກອີ່ຫຼີບໍ່ນີ້ນະ? ໂດຍ ຄັ້ງແລກ ແຕ່ເກີດ ຄັ້ງແລກໃນຊີວິດ. ຈັກຊິວ່າຈັ່ງໃດເດີ ພີ່ນ້ອງເອີຍເນາະ. ຂອບມຸກຂອບໃຈຜູ້ໃຫຍ່ເພິ່ນພຸ້ນແຫຼະເນາະ. ໂດຍ. ເພິ່ນອອກຊື່ອອກສຽງຢູ່ບໍ່ ແມ່ອັນໃຈດີ ພໍ່ໃຈດີເພິ່ນນີ້ເນາະ? ໂດຍ. ຈື່ຊື່ເພິ່ນຢູ່ບໍ່? ເພິ່ນຊື່ນີ້ໃດເກາະ? ພໍ່ທອງວັນ. ພໍ່ທອງວັນ. ໂດຍ. ໂອ້ ຂອບມຸກຂອບໃຈທາງພໍ່ທອງວັນຫຼາຍໆ ທີ່ວ່າເຮັດໃຫ້ຝັນຂອງນ້ອງເພິ່ນເປັນຈິງມື້ນີ້ເນາະ. ໂດຍ. ຄືວ່າໄຫ້ຈົນຕາໂປເນາະ. ມັນບອກຄວາມຮູ້ສຶກບໍ່ຖືກເນາະ. ມັນຕື້ນຕັນເນາະ ມັນແບບວ່າໄຫ້ດ້ວຍຄວາມດີໃຈເນາະ. ໂດຍ. ເອົາ ກະຈົ່ງໃຊ້ໃຫ້ເປັນປະໂຫຍດເດີນ້ອງເດີ. ໂດຍ. ເນາະ ໃຫ້ໃຊ້ໃນນັ້ນແຫຼະເນາະ. ອັນຊິມີຫຍັງແດ່ໃນຫັ້ນມັນມີຄົບເນາະ. ໂດຍ. ບໍ່ວ່າຊິເຮັດອາຫານການກິນ ເປີດໂລກກວ້າງຫັ້ນແຫຼະເນາະ. ເຮົາໃຫ້ເບິ່ງໂລກກວ້າງ ເພາະວ່າໃນໂທລະສັບນີ້ມັນຊິເຫັນກວ້າງໄກເນາະ ແລ້ວເຮົາກໍປະຍຸກເອົາມາໃຊ້ເພື່ອອະນາຄົດຊຸມເຈົ້າເນາະ. ຖ້າວ່າບໍ່ມີກະ ເຮົາກໍຊິເຫັນແຕ່ພື້ນທີ່ນີ້ແຫຼະ. ເຄີຍໄດ້ຍິນບໍ່ ຄຳສຸພາສິດໜຶ່ງເພິ່ນບອກວ່າເນາະ ຄົນບໍ່ອອກຈາກບ້ານ ບໍ່ເຫັນດ່ານແດນໄກ ວ່າຊັ້ນ ພີ່ນ້ອງເອີຍ. ຄັນບໍ່ໄປຫາຮຽນກໍບໍ່ມີຄວາມຮູ້ເນາະ ເພິ່ນວ່າ. ໂດຍ. ອັນນີ້ຄືກັນເນາະ ເຈົ້າບໍ່ອອກຈາກບ້ານເຈົ້າກໍບໍ່ເຫັນ ເຈົ້າເບິ່ງໃນໂທລະສັບກໍເຫັນເນາະ. ໂດຍ. ດີໃຈ ດີໃຈ ດີໃຈນຳເດີ. ໂດຍ. ເອົາ ພີ່ນ້ອງເອີຍເນາະ ທາງບ່າວຈັນຊິບໍ່ຂໍລົມນ້ອງເພິ່ນຫຼາຍ ເພາະວ່າມື້ນີ້ທາງບ່າວຈັນຊິມາແຈ້ງຂ່າວທາງນ້ອງຫົວເພິ່ນກ່ອນເນາະ. ຖືວ່າ ໂອ້ ພີ່ນ້ອງ ເປັນຄັ້ງແລກເດ້ນີ້ ບ່າວຈັນກໍໄດ້ເນາະ ທີ່ວ່າມີຜູ້ໃຫຍ່ເພິ່ນເອີ້ນໃຊ້ ມອບໝາຍໃຫ້ ພີ່ນ້ອງເອີຍ ຊິເປັນພາກສ່ວນໃດ ຊິຕິດຕາມເບິ່ງເນາະ ວ່າງົບມັນຊິພຽງພໍບໍ່ ພີ່ນ້ອງເອີຍ. ເອົາ ມື້ນີ້ດີໃຈນຳ ສະບາຍດີ. ເນາະ ຕັດພາບມາທາງພີ້ພີ່ນ້ອງເອີຍເນາະ ກະມາທັກທາຍທາງນ້ອງຫົວເພິ່ນອີກກ່ອນ. ໂອ້ ຂີ້ຝຸ່ນເຕັມຫົວເບິດແລ້ວເນາະ. ທີມງານເພິ່ນກໍໜີໄປດີ້ຢູ່ຫ້ອງນ້ຳພຸ້ນພີ່ນ້ອງເອີຍ ເພິ່ນນັ່ງນຳບໍ່ໄດ້. ແມ່ນົມເພິ່ນຍໍເຂົ້າມາເມື່ອກີ້ນີ້ເນາະ ເພາະວ່າຍໍກໍບໍ່ໄດ້ກິນຊ້ຳພີ່ນ້ອງ ເພາະວ່າມັນຂີ້ຝຸ່ນຫຼາຍເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ ດຽວໃຫ້ຊ່າງເພິ່ນແລ້ວວຽກແລ້ວງານກ່ອນເນາະ. ສຽງບະລຶມຕຶມຕຳນີ້ເດີມື້ນີ້ພີ່ນ້ອງເອີຍ. ໂອ້ຍເນາະ ຍິ້ມເປີຍໆ ບາດນີ້ພີ່ນ້ອງເອີຍເນາະ. ທາງນ້ອງຫົວ ເປັນຈັ່ງໃດນ້ອງຫົວ ເອົາຟັງສຽງເຈົ້າແດ່ເນາະ. ພີ່ນ້ອງເອີຍເນາະ ໄປໃສບໍ່ໄດ້ມື້ນີ້ ເກາະຕິດຢູ່ນີ້ແຫຼະເນາະ ຝົນຕົກ. ເປັນຈັ່ງໃດຄວາມຮູ້ສຶກ ດີໃຈນຳນ້ອງເພິ່ນຢູ່ບໍ່? ໂດຍ ດີໃຈ ເຫັນໝູ່ໃດກໍດີໃຈນຳ ເນາະ. ອ້າຍ ພີ່ນ້ອງເອີຍ ເພາະວ່າແຕ່ເກົ່ານະ ມີແຕ່ລາວຫຼຽວມອງເບິ່ງແຕ່ນຳເຈົ້າເນາະ. ເອົາ ພີ່ນ້ອງເອີຍ ກະບອກສອນກັນນັ້ນແຫຼະເນາະ. ເພິ່ນຊິໄດ້ງ່າຍແດ່ແຫຼະສະບັດນີ້ເນາະ ເພາະວ່າແຕ່ເກົ່ານີ້ ເວລານ້ອງຫົວເພິ່ນຊິເອີ້ນ ຊິໄປຕາມນ້ອງບຸດນີ້ ຕ້ອງແລ່ນໄປເຮືອນລາວພຸ້ນເນາະ. ອັນນີ້ມີແຕ່ຍົກຫູໂທຫາ ແລ້ວກໍລາວກໍມາໂລດເນາະ ສະບາຍ ສະດວກສະບາຍເນາະ. ດີໃຈ ດີໃຈນຳເດີ. ໂດຍ. ພີ່ນ້ອງເອີຍ ກະມື້ນີ້ກະຄລິບນີ້ເນາະ ທາງບ່າວຈັນກະບໍ່ມີອີ່ຫຍັງຝາກຕ້ອນພີ່ນ້ອງເນາະ ມີແຕ່ຊິມາແຈ້ງຂ່າວເນາະ. ມື້ນີ້ຂ່າວ ອັນຊິເອີ້ນວ່າຂ່າວດີກະແມ່ນເດ້ເນາະ ເພາະວ່າທາງບ່າວຈັນນີ້ໄດ້ຮັບກຽດຈາກແມ່ໃຈດີເນາະ. ແມ່ເພິ່ນຢູ່ທາງຝັ່ງຕ່າງປະເທດ ເພິ່ນຢາກສົມທົບເຮັດບັນດົງບັນໄດວ່າຊັ້ນເນາະ ແລ້ວກະແປງຊົງແປງຊານໃຫ້ເນາະ. ກະປະມານນີ້ແຫຼະພີ່ນ້ອງເອີຍເນາະ ຈັກຊິເບິດເທົ່າໃດ ດຽວໃຫ້ຊ່າງເພິ່ນປະເມີນເບິ່ງກ່ອນເນາະ. ແຕ່ວ່າແມ່ເພິ່ນຊ່ອຍເຈົ້າມານີ້ 3 ລ້ານເດີ. ໂດຍ. ງົບມີຢູ່ 3 ລ້ານເນາະ ດຽວຊິບໍລິຫານເບິ່ງວ່າຊິຊື້ຫຍັງໄດ້ແດ່ເນາະ ຄືຊິໄດ້ຢູ່ດອກບັນໄດເນາະ. ດີໃຈນຳເສີພີ່ນ້ອງເອີຍ. ອັນນີ້ກະມາແຈ້ງຂ່າວເຈົ້າໄວ້ກ່ອນ ດຽວຊິ ແມ່ນົມຢູ່ເຮືອນບໍ່? ໂດຍ. ດຽວຊິຂຶ້ນໄປບອກແມ່ເຈົ້ານຳເນາະ. ລາວກໍເມື່ອຍແລ້ວ ໜຶ້ງເຂົ້າເບິດມື້ເນາະ ຄວັນກຸກກຸກກົ້ວຢູ່ທາງນັ້ນກໍໄດ້ ເປັນເຄສແລກວ່າຊັ້ນກໍໄດ້ເນາະ. ດີໃຈນຳ. ໂອ້ຍເນາະ ເຮືອນໃກ້ຊິແລ້ວແລ້ວເດ້ ບັດນີ້ມີແຕ່ແນວດີໆເຂົ້າມາເນາະ. ໂດຍ. ຈັກວ່າເຮືອນແລ້ວນີ້ມີແນວເຊີໄພພວກອ້າຍໄປຈັກ ອັນນີ້ພີ່ນ້ອງເອີຍເນາະ. ກໍມີຂ່າວດີໆກັບອັນເລື່ອງອີ່ຫຍັງເພິ່ນເອີ້ນຫຍັງພີ່ນ້ອງເອີຍ ຊິເອີ້ນແບບຄູ່ຄອງເນາະ. ຂ່າວເລື່ອງຄູ່ຄອງກະຢ່າລືມເດີເນາະ ຢາກຫຍ້ຳໜັງງົວຢູ່ເດ້. ໂດຍ ພີ່ນ້ອງເອີຍ ມີຄອມເມັນຫຼາຍໆເນາະ ລົງໄປເມື່ອວານນີ້ກໍວ່າ ໂອ້ຍ ບ່າວຈັນຄືປາກຫວານແທ້ວ່າຊັ້ນພີ່ນ້ອງ. ປາກຫວານກັບຜູ້ຄົນເດີຂ້ອຍເນາະ ພີ່ນ້ອງເນາະ ບໍ່ແມ່ນກັບຜູ້ໃດຜູ້ໜຶ່ງເດ້ເນາະ. ກະເປັນແບບນີ້ແຫຼະ ກັບລູກກັບເມຍກໍຄືກັນພີ່ນ້ອງເອີຍ ຮ້າຍບໍ່ເປັນ ມີແຕ່ງອນຢ່າງດຽວຂ້ອຍ. ເອົາເນາະ ເອົາ ບໍ່ຫຍອກນ້ອງເພິ່ນຫຼາຍດອກເນາະ ມີແຕ່ປະມານນີ້ເດີນ້ອງເດີເນາະ. ກະຊິບໍ່ໄດ້ໃຫ້ນ້ອງເພິ່ນຈັບເງິນເນາະ ເພາະວ່າເພິ່ນໂອນເປັນອັນນັ້ນມາ ເປັນຍອດເງິນມາ 3 ລ້ານເດີນ້ອງເດີເນາະ. ກະຊິລອງເບິ່ງ ເພາະວ່າຊານລາວມັນຊິຫັກເດ້ພີ່ນ້ອງເອີຍ ຢ້ານລາວຫາບນ້ຳຂຶ້ນໄປຈັກໜ້ອຍນີ້ ໂອ້ຍ ແລ້ວແຫຼະ ບຶ້ມປ້ຳລົງມາຫັ້ນເນາະ. ດຽວລອງເບິ່ງ ດຽວໃຫ້ຊ່າງເພິ່ນສຳເລັດໂຕນີ້ກ່ອນ ຈັ່ງບໍລິຫານເບິ່ງເນາະ. ສຳລັບພີ່ນ້ອງ ສ່ວນນ້ຳເນາະ ຫຼາຍຄົນແຫຼະ ຖ້າບ່າວຈັນລົງຄລິບນີ້ໄປນີ້ ຄືຊິ ເອົ້າ ຄືບໍ່ສົມທົບນ້ຳວ່າຊັ້ນແຫຼະເນາະ ຕາມເບິ່ງນີ້ ເພາະວ່າງົບນ້ຳມັນຍັງບໍ່ພໍ. ທາງບ່າວໄລກັບບ່າວປະທານປ້ອງເນາະ ເພິ່ນມີງົບຢູ່ 16 ລ້ານກັບ 15 ລ້ານເນາະ 15 ລ້ານກັບ 5 ແສນ ຍັງຂາດຢູ່ 4 ລ້ານ 5 ນະ ຄືບໍ່ສົມທົບອັນນັ້ນວ່າຊັ້ນ. ອັນນີ້ເປັນຈຸດປະສົງຂອງທາງແມ່ເພິ່ນເດີ ແມ່ເພິ່ນຢາກອັນໃຫ້ປ່ຽນບັນໄດກັບຊານເນາະ. ດຽວຊິລອງບໍລິຫານເບິ່ງ ຖາມທາງບ່າວບຸນນຳວ່າເພິ່ນຍັງງົບເທົ່າໃດນຳເພິ່ນເນາະ. ໂດຍ. ໂອ້ ດີໃຈເດ້. ເອົາ ພີ່ນ້ອງເອີຍເນາະ ກະດຽວໄປທາງໃດເບິດແລ້ວບາດນີ້ ໝູ່ຄູ່ເນາະ ວ່າຝົນຢຸດກໍໄປເບິດຄົນກໍໄດ້ ພີ່ນ້ອງເອີຍເນາະ. ຊິແລ້ວແລ້ວເທິງເຮືອນເນາະ. ໂດຍ. ມາມື້ນີ້ມີເຊີໄພຫຼາຍຢ່າງ ທັງນ້ອງບຸດສະບາຕາຄົມກໍມີຂ່າວດີມື້ນີ້ເນາະ ແລ້ວກໍທາງນ້ອງຫົວກໍມີຂ່າວດີມື້ນີ້ ພີ່ນ້ອງເອີຍ. ບໍ່ແມ່ນໄດ໋ ນ້ອງຫົວເນາະ ຂ້າເພິ່ນປ່ຽນຊື່ນີ້ບໍ່ຈັກ ອັນນີ້ພີ່ນ້ອງ ເພິ່ນຈັ່ງມີເລື່ອງລາວດີໆເຂົ້າມານີ້ເນາະ. ຊື່ນຳໂຊກແລ້ວ ພໍ່ເພິ່ນຕັ້ງໃຫ້ເນາະ ນ້ອງມະນີແສງ ແມ່ນບໍ່? ໂດຍ. ນ້ອງເພິ່ນກໍມັກ ເພິ່ນວ່າຊັ້ນພີ່ນ້ອງ ເອີ້ນນ້ອງເພິ່ນມະນີກໍໄດ້ເນາະ ສັ້ນໆກໍໄດ້ ນ້ອງມະນີເດີ. ຊື່ນຳໂຊກໄດ້ຊື່ນີ້ ຂ້ອຍເຊື່ອໂລດ ບໍ່ພໍເພິ່ນເບິ່ງຕຳລາມາແນ່ໆເລີຍເນາະ. ຊັ້ນຂອງແຕ່ປ່ຽນປຸບມາເລີຍ ເຫັນບໍ່? ຕອນນັ້ນມັນຮົ່ວ ມັນຮົ່ວແຫຼະ ມັນເຂົ້າມາແລ້ວມັນຮົ່ວອອກໄປເນາະ. ມັນກໍເລີຍ ມັນບໍ່ຢູ່ນຳເຈົ້າ. ທີນີ້ປ່ຽນຊື່ນີ້ກໍປຸບ ເພິ່ນກໍມີຜູ້ຫຼັກຜູ້ໃຫຍ່ມອງເຫັນເລີຍເນາະ. ກໍ ໂອ້ຍ ຂອບມຸກຂອບໃຈທາງພໍ່ບຸນທົງເພິ່ນຫຼາຍໆເນາະ. ໂດຍ. ທີ່ເປັນຜູ້ໃຫຍ່ຄົນແລກທີ່ອຸ້ມຊູ ແລ້ວກໍເຮັດໃຫ້ຫຼາຍຄົນເພິ່ນມອງເຫັນສິ່ງທີ່ຂາດເຂີນໃນເຮືອນເພິ່ນເນາະ. ໂດຍ. ກໍຕ້ອງຂອບມຸກຂອບໃຈທາງພໍ່ບຸນທົງ ຜ່ານທາງຊ່ອງເຂົ້າມາບຸນຫຼາຍໆເນາະ. ເປັນເຄສຫຼັກພີ່ນ້ອງ ເປັນເຈົ້າພາບຫຼັກເນາະ. ເຮືອນຫຼັງນີ້ງາມໄດ້ຍ້ອນພໍ່ເພິ່ນ ແລ້ວກໍຍ້ອນພໍ່ແມ່ໃຈດີຫຼາຍທ່ານນັ້ນແຫຼະເນາະ ຄອມເມັນຕິເຕືອນຢາກໃຫ້ເຮັດນັ້ນເຮັດນີ້ເນາະ. ກໍຂອບມຸກຂອບໃຈເພິ່ນແດ່ເດີນ້ອງຫຼ້າ. ໂດຍ. ແມ່ເພິ່ນນັ້ນມີຊື່ວ່າແມ່ ໂດຍເນາະ ແມ່ເພິ່ນມີຊື່ວ່າແມ່ບຸນມີເດີເນາະ. ແມ່ເພິ່ນບໍ່ໃຫ້ເອີ່ຍນາມສະກຸນ. ແມ່ບຸນມີເພິ່ນຢູ່ທາງຝັ່ງຕ່າງປະເທດເນາະ. ເພິ່ນເຫັນເຈົ້າແລ້ວກໍເຫັນວ່າເຈົ້າກໍມີນ້ຳຈິດນ້ຳໃຈຕໍ່ທີມງານ ເພິ່ນວ່າເນາະ. ຕ້ອນຮັບຍິ້ມແຍ້ມແຈ່ມໃສດີ ມີມາລະຍາດທີ່ດີວ່າຊັ້ນເນາະ. ກະເປັນສິ່ງທີ່ງົດງາມວ່າຊັ້ນພີ່ນ້ອງເອີຍ. ແມ່ເພິ່ນກໍເລີຍຢາກຊ່ອຍເຈົ້າຮອບນີ້ເນາະ. ກະລອງເບິ່ງ ດຽວຊິບໍລິຫານຈັດການ ດຽວຊິຖາມຊ່າງເພິ່ນອີກເດີເນາະ. ມີແຕ່ວ່າເນາະ ໃຫ້ທາງນ້ອງຫົວ ຫຼືວ່ານ້ອງມະນີເນາະ ຂອບມົກຂອບໃຈເພິ່ນແດ່ເດີ. ທາງແມ່ໃຈດີ ແມ່ບຸນມີຊື່ເພິ່ນເນາະ. ມີຫຍັງຢາກເວົ້າກັບເພິ່ນບໍ່ນີ້? ເພິ່ນນັ່ງເບິ່ງຢູ່ເດ້. ຂໍຂອບໃຈທາງແມ່ບຸນມີທີ່ ໂດຍ ຝາກເງິນສົມທົບເຮັດບັນໄດໃຫ້ລູກ. ຂໍໃຫ້ສຸຂະພາບແຂງແຮງ, ຂໍໃຫ້ຢູ່ດີມີແຮງ, ຂໍໃຫ້ຄອບຄົວຈະເລີນຮຸ່ງເຮືອງ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ສາທຸ. ໂດຍ ແລະຂອບໃຈບ່າວຈັນນຳເດີ ທີ່ເປັນສະພານບຸນໃຫ້. ຂໍໃຫ້ສຸຂະພາບແຂງແຮງເດີ. ໂດຍ ໄປໃສມາໃສກໍຂໍໃຫ້ມີແຕ່ຄົນຮັກຄົນແພງເດີ. ໂດຍ ສາທຸ ເນາະ. ເອົາ ພີ່ນ້ອງເອີຍ ຄົນເຮົານີ້ ມັນຊິໃຫ້ຮັກເບິດນີ້ບໍ່ມີເນາະ. ມັນຕ້ອງມີຄົນຮັກ ແລ້ວກໍມີຄົນຊັງນຳ ພີ່ນ້ອງເອີຍເນາະ. ທຸກຄົນແຫຼະໃນໂລກນີ້ເນາະ ມີຄົນຮັກກໍຕ້ອງມີຄົນຊັງເນາະ. ມີຮັກກໍຕ້ອງມີຈາກ ຄືເຈົ້ານີ້ແຫຼະພີ່ນ້ອງເອີຍ ກະເຄີຍມີຄອບມີຄົວມາກ່ອນເນາະ. ຄັ້ງໜຶ່ງກໍບໍ່ຄິດແລ້ວແຕ່ກ່ອນເນາະ ວ່າຊິເປັນແບບນີ້ແມ່ນບໍ່? ແຕ່ວ່າມັນຄາດຊິບໍ່ແມ່ນຂອງເຮົາແລ້ວ ມັນກະຊິບິນໄປຄືນົກເຈົ້າພຸ້ນແຫຼະເພິ່ນວ່າເນາະ. ມີແຕ່ຂໍໃຫ້ມີແຕ່ສິ່ງດີໆເຂົ້າມາຫາຊີວິດແລ້ວກັນເດີນ້ອງເດີ. ໂດຍ ເນາະ ບໍ່ວ່າຊິອະນາຄົດຊິເປັນແນວໃດເນາະ ພໍ້ນຳຖະໜົນຫົນທາງກະຂໍແຄ່ຍິ້ມໃຫ້ກໍພໍ. ບາງຄົນທີ່ອ້າຍຊ່ອຍມານີ້ ບາງຄົນເຫັນກໍບໍ່ທັກເດ້ພີ່ນ້ອງເອີຍເນາະ. ກະບໍ່ເປັນຫຍັງ ອ້າຍບໍ່ໄດ້ຖືໂຕນັ້ນນະ ເພາະວ່າເຮົາຊ່ອຍເພິ່ນໄປແລ້ວເນາະ ເພິ່ນມີຊີວິດທີ່ດີແລ້ວ ກະບໍ່ໄດ້ຢາກໃຫ້ເພິ່ນຕອບແທນອີ່ຫຍັງເນາະ. ແຄ່ແບບວ່າທັກທາຍກະດີໃຈນະພີ່ນ້ອງເນາະ ປະມານນັ້ນເນາະ. ໂອ້ຍເນາະ. ເອົາ ນ້ອງບຸດ ເມື່ອກີ້ນີ້ເຈົ້າຂອບມົກຂອບໃຈທາງພໍ່ເພິ່ນແລ້ວບໍ່? ໂດຍ ຂອບໃຈເດ້ເນາະ. ພໍ່ເພິ່ນກະ ເອີຍ ແມ່ນບໍ່ ພໍ່ບໍ່? ໂດຍ ພີ່ນ້ອງເອີຍ ພໍ່ເພິ່ນມອບລາງວັນເນາະ. ຄົນມີນ້ຳໃຈຄືກັນ ນ້ອງເພິ່ນກະ ພີ່ນ້ອງມາຊ່ອຍນ້ອງຫົວຕະຫຼອດເນາະ ເຮັດໂນ່ນເຮັດນັ້ນເຮັດນີ້ ມາອາໄສເບິ່ງໂທລະສົງໂທລະສັບນຳນ້ອງນັ້ນແຫຼະ ວ່າຊັ້ນຊະ. ມານອນນຳກັນບໍ່ແຕ່ເກົ່າ? ເອົາ ລຸ້ນເດີຊະພີ່ນ້ອງ ສອງຄົນນີ້ຜູ້ໃດເດ້ຊິມີຂ່າວດີກ່ອນກັນເນາະ. ຂ້ອຍເບິ່ງນີ້ຢ້ານພ້ອມກັນຢູ່ເນາະ ເພາະວ່າໄປນຳກັນເດ້. ເອົາເນາະ ເລື່ອງອະນາຄົດມັນກໍຕ້ອງມີເນາະນ້ອງເນາະ. ຄົນເຮົາຊິຢູ່ຜູ້ດຽວຕະຫຼອດນີ້ບໍ່ແມ່ນ. ເລື່ອງຄວາມຮັກນີ້ ທາງບ່າວຈັນກໍບໍ່ໄດ້ແນະນຳຫາຄູ່ຫາຄອງໃຫ້ ມີແຕ່ໃຫ້ນ້ອງເພິ່ນຄຸຍເອົາເອງເນາະ. ຄັນມີຜູ້ ໂອ້ ລືມແລ້ວເດ້ນີ້ ລືມ. ເມື່ອໄດ້ໂທລະສົງໂທລະສັບແລ້ວກໍຕ້ອງມີເຟສແລ້ວບັດນີ້ເນາະ. ຕ້ອງມີເຟສແລ້ວບັດນີ້ພີ່ນ້ອງ. ຍັງບໍ່ໄດ້ຕັ້ງເນາະ. ເອົາ ດຽວໃຫ້ທາງຮ້ານເພິ່ນໄກຊ້ຳພີ່ນ້ອງ ເຊໂປນພຸ້ນ ເພື່ອເພິ່ນຊິຕັ້ງໄດ້ກະ. ເອົາ ມີເວລາກະພາກັນໄປເດີເນາະ ຕັ້ງເອົາ ພີ່ນ້ອງ ຕັ້ງເອງແຫຼະ. ຫ້ວຍ ໃຫ້ຜູ້ອື່ນຕັ້ງໃຫ້ ຢ້ານເພິ່ນເຂົ້າໄປຈອບເບິ່ງແດ່ເວົ້າເນາະ ຮູ້ລະຫັດເດ້. ເນາະ ເອົາ ເລື່ອງລາວກະຊິປະມານນີ້ແຫຼະພີ່ນ້ອງເນາະ. ຍິນດີທັງສອງຄົນເລີຍ ມື້ນີ້ມີຂ່າວດີເນາະ. ເອົາ ລຸ້ນກັນວ່າຊິມີຫຍັງເຂົ້າມາອີກແດ່ເນາະ. ໂດຍ ລຸ້ນເບິ່ງເດີ. ໂດຍ ຢ່າໄຫ້ໃຫ້ກັນເບິ່ງເດ້ເນາະ. ຂ້ອຍສ່ວນຫຼາຍນີ້ບໍ່ຢາກໃຫ້ໄຫ້ເນາະ ຢາກໃຫ້ຍິ້ມ ຢາກຍິ້ມ ຍິ້ມ ຍິ້ມ. ພໍໄຫ້ແລ້ວຂ້ອຍຊິໄຫ້ນຳ. ເອົາ ຊັ້ນເນາະ ເວົ້າຫຼາຍແລ້ວ ເວົ້າຫຼາຍຢາຍຫ່າງ ໄປກ່ອນເດີ. ຄລິບນີ້ສະບາຍດີ. ສະບາຍດີ. ອ້າວ ດຽວໄປລົມນຳຊ່າງກ່ອນ ວ່າເພິ່ນຊິພໍປະເມີນໃຫ້ໄດ້ບໍ່ເນາະ ວ່າອັນໄມ້ຕອກຫອກຕາມນີ້ຊິເບິດເທົ່າໃດ ຄ່າຊ່າງນີ້ຊິເອົາແພງບໍ່ນະພີ່ນ້ອງ. ຊານລາວມັນກໍຊິຫັກເດ້. ເບິ່ງກ່ອນພີ່ນ້ອງເອີຍ. ພີ່ ທາງແມ່ນົມເພິ່ນກໍ ໂອ້ຍ ພີ່ນ້ອງເນາະ. ໂອ້ຍ ແມ່ ເຮັດໂລດ ເຮັດໂລດແມ່ ຊື້ກິນໂລດ ອັນເຮົາຊື້ແລ້ວກໍພາກັນເຮັດໂລດເດີ. ເພາະວ່າ ອັນປານີ້ເພິ່ນລ້ຽງບໍ່ ຫຼືວ່າເພິ່ນເອົານຳເຊ? ໂອ້ ພີ່ນ້ອງເອີຍ ຊື້ປຸບແມ່ເພິ່ນກໍເຮັດປັບໂລດນີ້ເນາະ. ນັ່ງເຝົ້າກອງໄຟເບິດມື້ ມື້ນີ້. ເໝາະຢູ່ ເພາະວ່າມັນອາກາດໜາວມື້ນີ້ເນາະ. ອີ ທາງນີ້ກະລ່າສຸດເລີຍພີ່ນ້ອງເອີຍ ຄລິບນີ້ເນາະ. ອັນມີປະຕູທາງນີ້ກໍໄດ້ບາດນີ້ເນາະ ບໍ່ຕ້ອງຫ່ວງ ບໍ່ຕ້ອງກັງວົນ ເວລາເພິ່ນບໍ່ຢູ່ເຮືອນຢູ່ຊານກະສະບາຍເນາະ. ມັນມີເອົາກຸແຈແລະມາໃສ່ເດີແມ່ເດີ. ເອີຍ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ກະເປັນຫຍັງທີ່ບ່າວຈັນຈັ່ງບໍ່ຄ່ອຍຢາກມາຖ່າຍແມ່ເພິ່ນເນາະ ເພາະວ່າສັງເກດເບິ່ງແມ່ເພິ່ນນີ້ ຖາມລາວຫຼາຍແລ້ວ ລາວນ້ຳຕາລາວຢາກໄຫຼເລີຍພີ່ ແມ່ນບໍ່ແມ່? ເນາະ ດີອົກດີໃຈ ແລ້ວກະແກມຄວາມເສົ້າໃນໃຈເນາະ. ກະລູກກະຍັງໜຸ່ມຍັງນ້ອຍຢູ່ແມ່ ແຕ່ວ່າບໍ່ແມ່ນວ່າບອກວ່າສອນເນາະ ກະມີແຕ່ວ່າໃຫ້ສູ້ໆເດີເນາະ ອົດເອົາ ແນວໃດມັນຜ່ານໄປແລ້ວກະໃຫ້ມັນຜ່ານໄປເນາະ. ຄົນເຮົາລົດຊາດຊີວິດບໍ່ຄືກັນເດ້ພີ່ນ້ອງ ມີທັງທຸກແລ້ວກະມີທັງສຸກເນາະ. ບໍ່ແນ່ເດ້ນີ້ເນາະ ເມື່ອເຮືອນຊານຫຍັງແລ້ວນີ້ກະອາດຊິມີແນວດີໆເຂົ້າມາກໍໄດ້ເນາະ. ຂໍໃຫ້ທາງຕູ້ພໍ່ເພິ່ນພົ້ນອອກມາໄວໆເດີແມ່ເດີເນາະ. ໂອ້ຍ ດີໃຈ ດີໃຈນຳເນາະ. ມາແຈ້ງຂ່າວເພີ່ມເຕີມມື້ນີ້ເນາະ ລູກມີແມ່ໃຈດີເນາະ. ຊື່ສຽງເພິ່ນແມ່ບຸນມີ ເພິ່ນວ່າຢາກ ອັນນີ້ແຫຼະເນາະ ຢາກເຮັດກ່ຽວກັບອັນນີ້ນະແມ່ ອັນຢາກປ່ຽນໝົ້ງລ້າງຖ້ວຍລ້າງບ່ວງໃຫ້ເຈົ້າ ເພິ່ນວ່າ. ແຕ່ວ່າງົບກະປະມານ 3 ລ້ານເນາະ ມີຢູ່ 3 ລ້ານກີບເນາະ. ແມ່ເພິ່ນວ່າສົມທົບກັບໝູ່ເດີວ່າຊັ້ນເນາະ. ຊິເຮັດໄດ້ບໍ່ ພໍຊິເປັນໄປໄດ້ບໍ່ ໝົ້ງໃບນ້ຳໃບຖ້ວຍໃບບ່ວງວ່າຊັ້ນ ພີ່ນ້ອງເນາະ. ກະດຽວຊິຖາມທາງຊ່າງເພິ່ນເນາະ. ເນາະ ແມ່ມີຫຍັງຢາກຂອບມົກຂອບໃຈແມ່ເພິ່ນບໍ່? ແມ່ເພິ່ນນັ່ງເບິ່ງເຈົ້າຢູ່ເດ້ນີ້ເນາະ. ຈັກວ່າຊິໄຫ້ນຳເຈົ້າຢູ່ບໍ່ຈັກນີ້ ເພິ່ນນັ່ງເບິ່ງເຈົ້າຢູ່ເນາະ. ຂໍເວົ້າຫຍັງເຖິງເພິ່ນແດ່ແມ່ເນາະ ຂອບມົກຂອບໃຈເພິ່ນແດ່. ຕໍ່ໄປ ເນາະ ຈັກຊິວ່າຫຍັງ. ໂດຍເນາະ ສາທຸເນາະແມ່ເນາະ. ສຽງກໍບໍ່ຄ່ອຍໄດ້ຍິນປານໃດ ແມ່ເພິ່ນເວົ້າຄ່ອຍ ແລ້ວກໍປະກອບກັບສຽງຈັກກົນແດ່ມື້ນີ້. ດີໃຈເນາະແມ່ເນາະ. ບໍ່ຄິດບໍ່ຝັນວ່າຊິມີແບບນີ້ເນາະ ບໍ່ເຄີຍພໍ້ແບບນີ້ຈັກເທື່ອເນາະແມ່ເນາະ. ແລ້ວກໍບໍ່ເຄີຍຮູ້ຊຸມເຮົາບໍ່? ບໍ່ເຄີຍເບິ່ງເນາະ. ເພາະວ່າຊຸມເຮົາກໍມາວົນວຽນຢູ່ຂົງເຂດອັນເຊໂປນນີ້ກະປະມານ 2-3 ປີແລ້ວເນາະ ຊ່ອຍເຫຼືອມາກະຫຼາຍຄອບຄົວຢູ່. ກະພຸ້ນແຫຼະພີ່ນ້ອງ ມອບໃຫ້ຜູ້ໃຫຍ່ໃຈດີເພິ່ນພຸ້ນແຫຼະເນາະ. ຖ້າບໍ່ມີຜູ້ໃຫຍ່ໃຈດີຊັບພອດ ກະພວກເຮົາກະໄປບໍ່ໄດ້ເນາະ. ໂດຍ ເອົາ ດຽວຊິຖາມຫົວໜ້າຊ່າງເພິ່ນເດີແມ່ເດີເນາະ. ເອົາ ເຝົ້າກອງໄຟຊະບາດນີ້. ສະບາຍດີແມ່. ລູກສາວມາກໍເຮັດຫັ້ນແຫຼະ. ເອົ້າ ລູກສາວຊິມາບໍ່ມື້ອື່ນ? ໂອ້ ລູກສາວຄົນນ້ອງເພິ່ນຊິມາອີກພີ່ນ້ອງ. ດຽວມື້ອື່ນ ມື້ອື່ນ ດຽວລອງເບິ່ງເນາະ ເພິ່ນຊິມາຮອດໄວຮອດຊ້າສ່ຳໃດ. ດຽວຊິຖາມເບິ່ງຊ່າງເບິ່ງກ່ອນພີ່ນ້ອງເອີຍ. ອັນຫົວໜ້າຊ່າງເອີຍ ອັນວ່າງຢູ່ບໍ່ໜ້ອຍໜຶ່ງເນາະ? ຂໍລົມນຳແດ່ພີ່ນ້ອງເອີຍ ເພາະວ່າພໍໄດ້ອັນຕູດນຳນີ້ນາ ເພາະວ່າເງິນເພິ່ນໃກ້ຊິອອກແລ້ວ ເຮົາກໍທຳຕີສະໜິດນຳກ່ອນພີ່ນ້ອງເອີຍ ພໍໄດ້ກິນອັນວ່າ ເວົ້າຫຍອກ ເວົ້າຫຍອກເນາະ. ສະບາຍດີເດີຊ່າງເດີ. ອັນຢາກໃຫ້ຊ່າງປະເມີນເບິ່ງອັນນີ້ນະເນາະ ອັນເລື່ອງເຮັດຊານນີ້ແຫຼະເນາະ. ເສົາມັນນີ້ຄືຊິເຮັດອັນເກົ່າໄດ້ຢູ່ເນາະ. ຄອນແກນໄດ້ຢູ່. ແມ່ນ ເພາະວ່າມັນເກະ ມັນຄືຊິແໜ້ນຢູ່ນະ. ເອົາລົງມາເບິ່ງຕາລາງກໍໄດ້ ກໍໄປເນາະ ມາລົມເບິ່ງກ່ອນພີ່ນ້ອງເອີຍ. ຢ້ານມັນຫັກກໍພໍແຮງ ອັນນີ້ກໍໄດ້. ໂອ້ຍ ນີ້ລາວຢຽບມັນມຸມວາບວາບຢູ່ ຄືຊິໄດ້ຢູ່ ອັນເສົາມັນເນາະ ເພາະວ່າເປັນເສົາໄມ້ແກ່ນໄປເລີຍ. ເອົາເສົາອັນເກົ່າກໍໄດ້ ແຕ່ວ່າປ່ຽນແຄ່ຄືຄາງມັນຫັ້ນນະເນາະ. ແລ້ວກໍໄມ້ປູເນາະ ແປ້ນປູນີ້ ອັນ ແປ້ນປູ ແປ້ນຕົວນີ້ມັນບໍ່ໄດ້ ແປ້ນນັ້ນມັນໄມ້ງິ້ວ. ອໍ ໄມ້ງິ້ວບໍ່? ມັນຕ້ອງອັນ ສຳລັບອັນຢູ່ວົງ ມັນບໍ່ຖືກຝົນອັນນັ້ນເນາະ. ໂອ້ ມັນຕ້ອງໄລ່ເບິ່ງໄມ້ເບິ່ງຕອກແຫຼະຊັ້ນພີ່ນ້ອງ. ສົມມຸດເນາະ ອັນນີ້ຖາມຊ່າງກ່ອນເດີ. ອັນສົມມຸດວ່າເຮັດຊານນີ້ນະເນາະ ເຮັດຊານໝ້ອງລ້າງຖ້ວຍລ້າງບ່ວງນີ້ກັບເຮັດບັນໄດນີ້ເນາະ ຊ່າງວ່າຄິດວ່າຊິເອົາຄ່າເຫື່ອຄ່າແຮງສ່ຳໃດ ຊ່ອຍອັນນ້ອງຫົວເພິ່ນນະ ຊ່ອຍລູກຊ່ອຍຫຼານ ເພື່ອຄວາມສະດວກສະບາຍເນາະ. ລອງເບິ່ງ ລອງຄິດເບິ່ງກ່ອນກໍໄດ້ ດຽວຈັ່ງຄຳນວນນຳໝູ່ຄູ່ກໍໄດ້ເດີ. ບັນໄດກະນີ້ແຫຼະເນາະ ນີ້ບັນໄດ ເຮັດບັນໄດຄ້າຍໆເຮືອນເຈົ້າເນາະ ແບບນັ້ນແຫຼະ ບັນໄດເປ. ແລ້ວກະເທຖານ ເອົາກໍ່ດິນບລັອກຂຶ້ນຈັກສອງຂັ້ນເນາະ ພໍໄດ້ຍ່ວງ ພໍໄດ້ເພິ່ນປົດເກີບເນາະ. ແລ້ວກະໃສ່ອັນຈົງອັນຈັບຂຶ້ນໄປນີ້ແຫຼະ. ເອົາ ດຽວໃຫ້ຊ່າງຄິດກ່ອນກໍໄດ້ເນາະ. ເອົາ ໂດຍ ມີແຕ່ລອງປະເມີນໄມ້ຕອກ ແລ້ວກະບອກອັນນ້ອງເດີ. ໂດຍ ໂອເຄ ມີປະມານນັ້ນແຫຼະເນາະ. ເອົາ ຂອບມຸກຂອບໃຈຫຼາຍໆ ສະບາຍດີອ້າຍເດີ. ລອງເບິ່ງ. ເອົາ ໄປແລ້ວຊະພີ່ນ້ອງເອີຍ ເຮົາກະໃຫ້ຊ່າງເພິ່ນລົມສ່ຳນີ້ກ່ອນເນາະ. ຊ່າງເພິ່ນກະໄລ່ໄວບໍ່ໄດ້ລາວວ່າ ນ້ອງຕ້ອງນອນມືໄກ່ໜ້າຜາກຄິດກ່ອນ ຢ້ານມັນພາດເນາະ ເພາະວ່າທີມງານເພິ່ນຫຼາຍຊ້ຳພີ່ນ້ອງເອີຍ. ລອງເບິ່ງ ລອງເບິ່ງ ເອົາລຸ້ນກັນວ່າຊິຄ່າເຫື່ອຄ່າແຮງ ຄ່າສົ່ງຄ່າສ້າງສ່ຳໃດເນາະ. ພີ່ນ້ອງເອີຍ ມື້ນີ້ກະ ໂອ້ຍ ຂໍຂອບມຸກຂອບໃຈທາງແມ່ບຸນມີເນາະ ທີ່ວ່າມີນ້ຳຈິດນ້ຳໃຈເນາະ ຊ່ວຍຜ່ານທາງຊ່ອງຂອງບ່າວຈັນເຂົ້າມາ ພີ່ນ້ອງເອີຍເນາະ ໃຫ້ບ່າວຈັນເປັນສະພານບຸນໃຫ້ເນາະ. ສຸດແສນດີໃຈເດີແມ່ເນາະ ສາທຸບຸນນຳຫຼາຍໆ ໃຫ້ແມ່ໄດ້ບຸນໄດ້ກຸສົນ ໄດ້ຄົນຮັກຄົນແພງຄືແມ່ແພງພວກລູກໆເນາະ ພີ່ນ້ອງເນາະ. ໃຫ້ໝັ້ນໃຫ້ຍືນ ກະໃຫ້ສຸຂະພາບຮ່າງກາຍແຂງແຮງເນາະ ຈະເລີນຈະເລີນໄປໜ້າເດີແມ່ເດີເນາະ. ສາທຸພີ່ນ້ອງເອີຍເນາະ. ເອົາ ກະຂໍແຈ້ງປະມານນີ້ກ່ອນຄລິບນີ້ເນາະ ຄລິບໜ້າຄລິບໃນດຽວຊິມາໃໝ່. ຄລິບນີ້ໄປກ່ອນ.